ກໍໃຫ້ເພິ່ນ ເວົ້າງ່າຍ ເອົາມາແບບໃຫ້ມັນວິດ ເພິ່ນຄິດຮອດບ້ານຊື່ໆນະ. ຄຳວ່າເຂົາຢາກມານີ້ ໃຜຊິເປັນຄົນໄປເອົາເຂົາ? ພໍ່ເຈົ້າບໍ່? ເພິ່ນມີເງິນກໍໃຫ້ເພິ່ນ. ບໍ່ ອັນນີ້ມີທາງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນຖາມມາວ່າ ຖ້າວ່າເອົາມາປະມານ 2 ອາທິດ ເອົາມາແລ້ວກໍຕ້ອງໄດ້ເອົາເມືອ ຄືເວົ້າຫັ້ນແຫຼະ. ແມ່ນ. ຕ້ອງໄດ້ເອົາເມືອຮຽນ. ເມືອຮຽນ. ເພາະວ່ານັ້ນ ສົມມຸດວ່າເອົາມານີ້ ນ້ອງແຕຊິເບິ່ງໄດ້ບໍ່? ຢ້ານວ່າມັນຍາກ ຫຼືວ່າຊິມາເພີ່ມພາລະ ຫຼືວ່ານັ້ນນັ້ນນີ້ຫັ້ນນະ. ບໍ່ ນ້ອງບໍ່ໄດ້ຄິດດອກວ່າເພີ່ມພາລະນະ ນ້ອງແຮ່ງຢາກໄດ້ນ້ອງມາຫັ້ນນະ. ເຈົ້າຢາກໃຫ້ມາບໍ່? ຢາກໃຫ້ມາ ເພາະວ່າມັນບໍ່ເຫັນກັນແຕ່ເຫິງແລ້ວຫັ້ນນະ. ກໍຄິດຮອດນ້ອງແດ່. ແມ່ນ ເພາະວ່າທາງ FC ເພິ່ນວ່າ ຄຳເອົາມານີ້ປະມານ 2 ອາທິດ ຫຼືວ່າຄ່າລົດມາຢູ່ວັງນ້ອງເຈົ້າຢູ່ນະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີແມ່ໆ ຫຼືວ່າພີ່ນ້ອງ FC ທາງຝັ່ງໄທນຳເນາະ ເນາະ ແລ້ວກະທາງຕ່າງປະເທດ ພີ່ນ້ອງທີ່ວ່າເພິ່ນຄອຍເບິ່ງ ຄອຍຊົມ ຄອຍສະໜັບສະໜູນຄລິບເນາະ ກົດໄລກົດແຊຄລິບຊ່ອງ YouTube ຂອງບ່າວວຽງ ພີ່ນ້ອງເນາະ ເຂົ້າມາໃຫ້ກຳລັງໃຈຄົນລະໜຶ່ງໄລໜຶ່ງແຊເດີພີ່ນ້ອງເນາະ. ຝາກມາເປັນກຳລັງໃຈແດ່ພີ່ນ້ອງເນາະ. ມື້ນີ້ອອກມາພີ້ພີ່ນ້ອງ ອອກມາຖ່າຍຄລິບຢູ່ບ້ານຢູ່ເຮືອນຂອງນ້ອງແຕ ແລ້ວກະຈັ່ງຈະໄດ້ກັບເມືອເຮັດວຽກຂອງເຈົ້າຂອງອີກ ຍັງບໍ່ໄດ້ເອົາເມື່ອວານນີ້ພີ່ນ້ອງເອີຍເນາະ. ມາຖ່າຍຄລິບທາງນີ້ກ່ອນພີ່ນ້ອງເອີຍ ລົງໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງເນາະ. ວານນີ້ຝົນກະຕົກໜັກແຮງພີ່ນ້ອງ ບໍ່ວ່າຢູ່ໃສພີ່ນ້ອງເອີຍເນາະ. ບ້ານເຮືອນຂອງບ່າວວຽງເອງກະຮົ່ວຊ່ຳກະຕ່າພີ່ນ້ອງເອີຍເນາະ. ວ່າຢູ່ໃສພີ່ນ້ອງ ບໍ່ແມ່ນວ່າແຕ່ວ່າຢູ່ເຮືອນນ້ອງແຕດອກ ແຕ່ຢູ່ເຮືອນເຮົາກໍຍັງຮົ່ວຄືກັນ. ພາຍຸມັນລົມເນາະ ເນາະ ມັນລົມ. ຈັ່ງໃດກໍມາເບິ່ງມາຊົມນຳກັນ FC ເນາະ ເນາະ. ສາເຫດຈາກເຮືອນຮົ່ວນີ້ກໍບາງທີກໍອາດຈະເປັນຍ້ອນໄມ້ເນາະ ເນາະ ໄມ້ແບບວ່າໄມ້ມັນດິບນະ ເຮົາຊື້ໄມ້ດິບມາເຮັດແບບດຽວກັບຫຼາຍໆເຄສເນາະ ເນາະ ແບບວ່າໄມ້ກໍມີຫຼາຍເຄສນັ້ນແຫຼະພີ່ນ້ອງ. ແຕ່ວ່າເຮົາໄປຊື້ໄມ້ມາແລ້ວ ເຮົາມາເຮັດນີ້ ໄມ້ດິບໄມ້ຫຍັງນີ້ ມັນກະອາດຊິມີການ ເວລາໄມ້ແຫ້ງໄມ້ຫຍັງມັນອັນນັ້ນ ມັນກໍອາດຊິເຮັດໃຫ້ຕະປອກຕະປູຖອນເນາະ ເນາະ. ຈັ່ງໃດກໍເບິ່ງຊົມນຳກັນພີ່ນ້ອງເອີຍເນາະ. ໄປ ຕອນນີ້ເພິ່ນກຳລັງໄຂໃນເລື່ອງຫຼັງຄົງຫຼັງຄາຮົ່ວ ພີ່ນ້ອງ ຢູ່ທາງເທິງພຸ້ນ ຊ່າງວຽງກັບບ່າວບອດ ເພິ່ນມາມື້ເຊົ້ານີ້ ມາກ່ອນແລ້ວ. ທາງບ່າວບອດໜ້າຈະມາຕິດກ່ອນເນາະ ພີ່ນ້ອງເນາະ ໜ້າຈະມາຕິດກ່ອນບານປະຕູພີ່ນ້ອງເອີຍ. ທາງນ້ອງບອຍ ສະບາຍດີເດີ ທາງນ້ອງບອຍ. ສະບາຍດີເດີ. ໂດຍ ກວດເຮືອນ ຂຸດຂີ້ດິນໃສ່ນ້ຳຕິ ນ້ຳຂັງບໍ່ມື້ວານ? ມັນໄຫຼໄປ. ອໍ ມັນຫຼາຍ. ເຮັດຮ້ານໄວ້ວາງຖ້ວຍ ມາຫຍັງຊະນີ້? ນຸ່ງມາໜ່ວຍແທ້ ຮະ? ຂອງລຸງ ຂອງລຸງ ລາວມານອນພີ້ບໍ່? ບໍ່ ແບບມາກິນເຂົ້າຢູ່ນີ້ ນ້ອງເຮັດໃຫ້ກິນນະ. ມາກິນເຂົ້າຢູ່ພີ້? ແມ່ນ. ເມືອແລ້ວ? ເມືອ. ລາວຢູ່ນຳໃຜດຽວ? ນອນຢູ່ເຮືອນນາງ. ອໍ ຢູ່ພຸ້ນບໍ່ດຽວ? ແມ່ນ. ເອີ ຍັງຢູ່ເຮືອນນາງຢູ່. ສະບາຍດີເດີນ້ອງແຕ. ເປັນຫຍັງຄືຕິດຫົວຕິດຫາງບາດ? ເມື່ອຍແລ້ວ ເປັນຫຍັງ? ເມື່ອຍ. ເອົາແລ້ວ ຊ່າງວ່າແທ້. ຝົນຕົກເມື່ອວານນີ້ແຫຼະ ປວດຂາ. ຝົນຕົກແລ້ວປວດຂາ? ແມ່ນ ຟ້າຮ້ອງເດ້ ມັນກໍເມື່ອຍ. ອໍ ຄັນຟ້າຮ້ອງນີ້ປວດບໍ່? ແມ່ນ ຝົນຕົກກໍຍັງປວດເລີຍ ແບບມັນຄຶ້ມໆກໍປວດຫັ້ນນະ. ມັນກໍເມື່ອຍມາເລີຍ ເມື່ອຍເມື່ອຄືນນີ້ກໍຖືຄີງໄຂ້ໜ້ອຍໜຶ່ງ. ແຕ່ຂ້ອຍກໍຍັງຖືຄີງໄຂ້. ເອົ້າ ມາຫຍັງອັນນີ້ ເກືອບແມ່ນມັນຄົບຂ້ອຍອັນນີ້. ເອີ ປີ້ງກົບ. ແຕ່ແຮງມື້ວານນີ້ຄືວ່າເຫັນມັນຂະມຸກຂະມຸມຢູ່ໃນໄຮ່ນາ. ໂອ້ຍ ຍັງບໍ່ໄດ້ແລ້ວຊ້ຳມື້ນີ້ກະ ຍັງຊິເມືອເຮັດຢູ່ເດ້ຕອນແລງນີ້ ມັນຄ່ຳກ່ອນ. ເມື່ອຄືນນີ້ 7 ໂມງພຸ້ນ ອາຍາເມື່ອຄືນ. ຫວ່ານເອົາວະ? ມັນຊິຫວ່ານເອົາໄດ້ ແຕ່ວ່າຍັງບໍ່ໄດ້ຫວ່ານ ປ້ານອັນນັ້ນກ່ອນ. ໂທບອກພໍ່ຈ້ອຍວ່າຕົກກ້າຢູ່ ວ່າຊິສວຍໆແຫຼະຈັ່ງຊິມາ ເພາະວ່າມື້ອື່ນຂຶ້ນເຮືອນເດ້. ລາວຊິມາບໍ່? ເພິ່ນຊິຊ່ວຍເພິ່ນວ່າ ປະມານຕອນບ່າຍໆ ຕົກກ້າບໍ່? ຕົກກ້າຢູ່. ເອົາ ຕົກກ້າໄວແທ້. ແມ່ນ. ບ່າວວຽງບໍ່ໄດ້ຂຶ້ນໄປແຕ່ພຸ້ນດົນເຕີບແລ້ວ ຈົນຕົກກ້າເນາະ. ບ່າວວຽງຂຶ້ນໄປມີຢ້ານດຳນາຢູ່. ຢ້ານດຳນາຢູ່ ທີ່ວ່າຊິຢາກຟ້າວອັນນັ້ນຢູ່ ມີດບໍ່? ວ່າຊິຂຶ້ນໄປທາງພຸ້ນຢູ່ຫາກ ແລ້ວວຽກທາງນີ້ກ່ອນ ມາຖ່າຍພີ້ກ່ອນ ວຽກເຈົ້າຂອງກໍມັນຍັງບໍ່ແລ້ວ ແລ້ວໜຶ່ງມາກໍມັນໄກ ລາວຊິຂຶ້ນພຸ້ນ. ເຫັນຈັ່ງເຫັນ ໂອ້ ຈັ່ງພໍບໍ່ໄດ້ມາວ່າ. ມັນອັນນັ້ນໂພດ ເມື່ອວານ ມັນແຫ້ງເກີນນະ ນ້ຳຫ້ວຍ ປົກກະຕິນີ້ເດືອນ 9 ເດືອນ 10 ນ້ຳຫ້ວຍແບບວ່າ ລ່ວງ ມັນຊິລ່ວງ ອັນນີ້ ລ່ວງແລ້ວບໍ່? ເທິງພັງເລີຍເມື່ອວານນີ້ ລົດຈົນຂ້າມບໍ່ໄດ້ ຖືວ່ານັ້ນເຕີບ. ກິນເຂົ້າກັບປີ້ງກົບນີ້ແຫຼະມື້ເຊົ້າ. ປົ່ນກົບມື້ຄືນນີ້ ອັນນີ້ວ່າຊິປົ່ນ. ໃຜໄປການກົບ? ອ້າຍໄປ. ກົບຮ້ອງຫຼາຍບໍ່ທາງນີ້? ບໍ່ຫຼາຍ ອັນນີ້ອຶ່ງຈົ່ງໄວ້ໃຫ້ບ່າວວຽງ. ອຶ່ງ ໄດ້ຫຼາຍບໍ່? ນ້ອງບໍ່ໄດ້ ເພິ່ນພັດໄປກິນແດ່. ບໍ່ໄດ້ກິນອຶ່ງ ເປັນຫຍັງຄືບໍ່ກິນອຶ່ງ? ມັນປວດ. ອໍ ກິນອຶ່ງແລ້ວປວດ. ແມ່ນ. ແຕ່ເກົ່ານະກິນຢູ່. ໂອ້ຍ ນ້ອງກິນເທື່ອດຽວຕອນອຶ່ງອອກທຳອິດ ຕັ້ງແຕ່ຢູ່ບ້ານຍ່າພຸ້ນແຫຼະ ກິນເທື່ອດຽວ ກິນອຶ່ງສອງໂຕ ປວດບັດນີ້ ຕອນເຮົາກິນບໍ່ປວດ ຕອນປວດ. ຄືໄດ້ຍິນບ່າວລາວເພິ່ນແຊັດບອກວ່າ ບໍ່ໄດ້ມາຂຶ້ນເຮືອນນ້ອງເຕບໍ່ມື້ອື່ນ ເພິ່ນວ່າ. ບອກເພິ່ນບໍ່? ບອກເພິ່ນຄິດບໍ່? ບອກວ່າວັນທີ 26 ເດີວ່າ. ບອກໃຜ ບ່າວວຽງ? ບ່າວລາວ. ບ່າວລາວແຊັດມາບອກຂ້ອຍໄດ໋ ຄືນນີ້ໄດ໋ ຂ້ອຍວ່າແມ່ນບໍ່? ຄືໄດ້ຍິນເຂົາເວົ້າວ່າວັນທີ 26. ວັນທີ 26. ໂອ້ ບ່າວບອດເຮັດຫຍັງຢູ່ເທິງຜູ້ດຽວນະ? ເຮັດໃຫ້ກ່ອນແລ້ວ. ປະຕູ. ຄືໄດ້ຍິນຄຸຍໂທລະສັບເມື່ອກີ້. ກັບນ້ອງ. ຄຸຍກັບນ້ອງໃດ? ມິກ. ນ້ອງມິກ ນ້ອງມິກນະ. ໄປນັ່ງຢູ່ ມັນມີສຽງດັງ ດຽວອ້າຍຊິຖາມ. ໃຫ້ບ່າວບອດອັນເພິ່ນເຂົ້າກ່ອນປະຕູແລ້ວກ່ອນ ແລ້ວບ່າວວຽງຊິຂຶ້ນໄປຫາເລາະເບິ່ງ. ເພິ່ນກຳລັງອັນ ນະ ອີຫຍັງນະ? ມີ ມີ. ໂຕລະບິດ ແຕ່ເກົ່າຄືວ່າບໍ່ຂາດນະ ບາງມົວແຕ່ເວົ້າວ່າມີ ຈັກວ່າຈົກອອກແລ້ວບໍ່ຈັກ. ງົວຂີ້ມັນໃສ່ຕີນ ບໍ່ດີກະດໍ້ອີກ ງົວກະ. ໂອ້ ເປັນຕາເສຍດາຍຂີ້ງົວນຳນີ້ເນາະ ໄຫຼໄປເບິດເນາະ. ມັນມີຂີ້ຮອດໃສ່ຕຽງ. ໂຢ ມັນນັ້ນເຂົ້າມາຊົນຢູ່ກະລ່າງນີ້ ຂີ້ງົວເພິ່ນນຳຄອກນີ້ນະ ມື້ນັ້ນຫຼາຍຊ້ຳ. ຈັກວ່າອັນນັ້ນເຮົາກໍຂໍຊື້ນຳເພິ່ນມາໃສ່ນານີ້ ໂອ້ຍ ຄັກ ງາມປານຫຍັງນັ້ນນີ້. ມື້ວານນີ້ເຕັມເບິດບໍ່ນ້ຳແຖວນີ້? ໂອ້ຍ ນ້ອງ ຈົນນ້ຳມັນໄຫຼເບິດ. ມື້ວານນີ້ນະ? ແມ່ນ ໄຫຼຮອດເຂົ້າຕະຫຼາດ. ໂຢ ມັນເຫິງໂພດ ຕົກບໍ່ແມ່ນ ເບິດມື້. ຕົກໜັກກໍດີນະ ບໍ່ແມ່ນ 3 ຊົ່ວໂມງພຸ້ນມາຈັກວານ ຕົກແຮງກໍດີນະ. ຢູ່ພີ້ນະ ຈັກໜ້ອຍແຮງ ຈັກໜ້ອຍຄ່ອຍ. ຢ້ານຄັນນາຂາດແຂ່ງຝົນ ເຮັດວຽກເລີຍ ບໍ່ໄດ້ອັນຖ່າຍຄລິບເລີຍຕອນແຂ່ງຝົນ. ໄປເຊັນເອົາທໍ່ໃນຮ້ານຈີນມາກ່ອນ ຍັງບໍ່ໄດ້ໄປຈ່າຍເງິນເພິ່ນຢູ່. ຄຸຍກັບນ້ອງໆຕິ? ແມ່ນ. ວ່າແນວໃດຄຸຍກັບນ້ອງ ໆ? ໂທມາຫຼິ້ນນຳ ໂທມາຖາມວ່າເມືອບ້ານແລ້ວບໍ່ ເພິ່ນວ່າ. ເມືອບ້ານໃສອີກບັດ? ມາພີ້ແລ້ວ. ອໍ ເມືອບ້ານແລ້ວບໍ່ ເພິ່ນວ່າ. ເຂົາຢາກມາບໍ່? ແມ່ນ ເຂົາຢາກມາ. ຖ້າເຂົາມາແລ້ວ ເຈົ້າຊິເບິ່ງເຂົາໄດ້ບໍ່? ເຈົ້າຊິເບິ່ງເຂົາກຸ້ມບໍ່? ນີ້ກໍເອົາມາຫຼິ້ນຊົ່ວຄາວຫັ້ນແຫຼະ ແມ່ນວ່າເອົາມາຢູ່ເລີຍນີ້ກໍບໍ່ໄດ້. ນີ້ກໍໃຫ້ເພິ່ນ ເວົ້າງ່າຍ ເອົາມາແບບໃຫ້ມັນວິດ ເພິ່ນຄິດຮອດບ້ານຊື່ໆນະ. ຄຳວ່າເຂົາຢາກມານີ້ ໃຜຊິເປັນຄົນໄປເອົາເຂົາ? ພໍ່ເຈົ້າບໍ່? ແມ່ນເພິ່ນມີເງິນກໍໃຫ້ເພິ່ນ. ບໍ່ ອັນນີ້ມີທາງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນຖາມມາວ່າ ຖ້າວ່າເອົາມາປະມານ 2 ອາທິດ ເອົາມາແລ້ວກໍຕ້ອງໄດ້ເອົາເມືອຄືເວົ້າຫັ້ນແຫຼະ. ແມ່ນ. ຕ້ອງໄດ້ເອົາເມືອຮຽນ. ເມືອຮຽນ. ເພາະວ່ານັ້ນ ສົມມຸດວ່າເອົາມານີ້ ນ້ອງແຕຊິເບິ່ງໄດ້ບໍ່? ຢ້ານວ່າມັນຍາກ ຫຼືວ່າຊິມາເພີ່ມພາລະ ຫຼືວ່ານັ້ນນັ້ນນີ້ຫັ້ນນະ. ບໍ່ ນ້ອງບໍ່ໄດ້ຄິດດອກວ່າເພີ່ມພາລະນະ ນ້ອງແຮ່ງຢາກໄດ້ນ້ອງມາຫັ້ນນະ. ເຈົ້າຢາກໃຫ້ມາບໍ່? ຢາກໃຫ້ມາ ເພາະວ່າມັນບໍ່ເຫັນກັນແຕ່ເຫິງແລ້ວຫັ້ນນະ. ກໍຄິດຮອດນ້ອງແດ່. ແມ່ນ ເພາະວ່າທາງ FC ເພິ່ນວ່າ ຄຳເອົາມານີ້ປະມານ 2 ອາທິດ ຫຼືວ່າຄ່າລົດມາຢູ່ວັງນ້ອງເຈົ້າຢູ່ນະ ມາບ້ານນີ້ເທົ່າໃດ ເພິ່ນວ່າ ເພິ່ນຖາມ. ອັນນີ້ກໍນ້ອງຍັງບໍ່ໄດ້ລົມກັນກັບຜູ້ໃຫຍ່ວ່າເພິ່ນຢູ່ນຳຫັ້ນນະ ວ່າເທົ່າໃດນະນ້ອງ. ຄັນແມ່ນວ່າ ເພາະວ່າທາງເພິ່ນຢູ່ມັນພັດຢູ່ວາງແຄມຂອງຫັ້ນນະ ເຮົາກໍຕ້ອງ ເພາະວ່າອັນ ເພາະວ່າອັນນີ້ອ້າຍໄດ້ຍິນແຕ່ກີ້ເນາະ ອ້າຍໄດ້ຍິນແຕ່ກີ້ຄືເວົ້າວ່າຢາກຝາກມານຳຄົນ. ແມ່ນ. ຢາກຝາກມານຳຄົນແຫຼະ ແລ້ວຈັ່ງໃຫ້ໄປຮັບເອົາ. ອັນນີ້ມັນເປັນແບບວ່າການຝາກນີ້ເນາະ ຖ້າເຂົາໃຫຍ່ອະດີກະ ອ້າຍກະຊິບໍ່ວ່າດອກ. ອັນນີ້ເຂົາບັດຍັງນ້ອຍ ເຮົາຊິຝາກແບບຄືຝາກເຄື່ອງຝາກຂອງນີ້ບໍ່ໄດ້. ບໍ່ ອັນນີ້ຕອນວ່າຊ່ວງວ່າຊິຂຶ້ນມາວັນທີ 12 ນະ ເປັນພີ່ນ້ອງທາງນ້ອງເອງຫັ້ນນະ ເພິ່ນຊິຂຶ້ນມາຮັບເອົາລູກເພິ່ນມາແຕ່ໄທ ແຕ່ອີກເພິ່ນຊິມານຳແນວນັ້ນ. ນ້ອງກໍເລີຍວ່າ ນ້ອງພັດບໍ່ມີເງິນຕອນນະ ບໍ່ມີເງິນວ່າຊິເອົາເພິ່ນມານຳບໍ່ຫັ້ນນະ. ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າດຽວອັນຈັ່ງຊິລົມກັນກັບທາງເພິ່ນ ຜູ້ເພິ່ນຖາມມາອີກເທື່ອໜຶ່ງ ເພາະວ່າຄັນເປັນໄປໄດ້ນະ ຄຳວ່າຢາກມາຫຼິ້ນມາຫຍັງເນາະ ມາຫຼິ້ນມາຫົວນະ ທາງອັນ FC ຫຼືວ່າທາງຜູ້ໃຫຍ່ເພິ່ນນະວ່າ ຢາກໃຫ້ມາຢູ່ ຖ້າວ່າມາໄດ້ຢູ່ເລີຍນະ. ບໍ່ ອັນນີ້ ເພິ່ນບໍ່ຢາກໃຫ້ມາ ເພາະວ່າເພິ່ນຢາກໃຫ້ເດັກນ້ອຍນະຮຽນໜັງສື. ແມ່ນ ນ້ອງກໍບໍ່ໃຫ້ເພິ່ນມາຄືກັນແບບນັ້ນຫັ້ນນະ. ແຕ່ວ່າໃນເລື່ອງການທີ່ຈະໄປຮັບໄປສົ່ງນີ້ ໂຕນີ້ກະດຽວຖ້າເຮົາຮູ້ລາຍລະອຽດ ຫຼືວ່າຄ່າລົດ ຫຼືວ່າຄ່ານັ້ນຄ່ານີ້ສ່ຳໃດແຫຼະ ຈັ່ງຊິອັນແຈ້ງໃຫ້ເພິ່ນຮູ້ ແຈ້ງໃຫ້ທາງ FC ຮູ້ ເພາະວ່າທາງນ້ອງແຕລາວກໍບໍ່ເຄີຍໄປຮັບໄປສົ່ງຈັກເທື່ອເນາະ. ແມ່ນ ເຮົາເຄີຍໄປຢູ່ ວ່າເພິ່ນຢູ່ນະ. ສົມມຸດວ່າຄືຜູ້ໃຫຍ່ເນາະ ສົມມຸດວ່າຄືຜູ້ໃຫຍ່ໄປນີ້ ເບິດເທົ່າໃດຜູ້ໃຫຍ່ໄປ? ເຈົ້າຂີ່ລົດລົງໄປພຸ້ນຫັ້ນນະ ຂີ່ແຕ່ພີ້ລົງໄປພຸ້ນຫັ້ນນະ ຜູ້ໜຶ່ງຫັ້ນນະ. ຄືນ້ອງຂຶ້ນມານະກະຜູ້ໜຶ່ງ 300,000 ປາຍ 350,000. 300,000 ປາຍນີ້ຄືຮອດແຕ່ບ່ອນເຈົ້າ? ແມ່ນ ມັນກະແບບ ມັນກະມີທາງລົງແບບ ຄຳວ່າໄປຮອດພຸ້ນນັ້ນເທົ່າໃດ ເຈົ້າຄິດປະມານເບິ່ງ ຄ່າວໆເບິ່ງ. ບໍ່ແມ່ນ 400,000 ປາຍ 500,000 ຜູ້ຈັກ. ແລ້ວໄປຮອດພຸ້ນຕີໄປ 1,000 ນະເນາະ ຜູ້ໜຶ່ງນະເນາະ. ແມ່ນ ຕີໄປ 1,000 ເລີຍ. ຜູ້ໜຶ່ງ 1,000 ສົມມຸດໄປສອງຄົນກໍເບິດຢູ່ 2,000 ແມ່ນ ມັນກໍຕົກຢູ່ລ້ານປາຍ. ຄ່າກິນຄ່າຢູ່ມັນຢາກເຂົ້າ 2 ລ້ານນະ ເວົ້າງ່າຍໆຊະ. ແມ່ນ. ກັບໄປກັບມາ 4-5 ລ້ານ ບໍ່ດູດແຫຼະ 4-5 ລ້ານນີ້ ກັບໄປກັບມານີ້ມັນກໍຄ່າໃຊ້ຈ່າຍກໍຖືວ່າຫຼາຍເຕີບ. ແມ່ນ ພັດເພິ່ນເປັນເດັກນ້ອຍເນາະ ເຮັດຫຍັງກໍຍາກ. ແມ່ນ ບາດນີ້ໂທມາຢາກມາ ຢາກໃຫ້ເມືອເອົາ. ນີ້ທີ່ອ້າຍເພິ່ນກໍວ່າ ເມືອເອົາ ແມ່ນເຈົ້າມີເງິນວ່າເພິ່ນບອກ. ພໍ່ເຈົ້າເດ້ ສາລະວ່າແນວໃດ ອັນລາວໂທມາ ເຈົ້າໄດ້ເລົ່າໃຫ້ເຂົາຟັງຢູ່ບໍ່? ລາວຟັງຢູ່ບໍ່? ມື້ນັ້ນກໍນ້ອງກໍຊຸມສາຍກັນກັບລາວຫັ້ນແຫຼະ. ລາວວ່າແນວໃດ? ວ່າພໍ່ຢາກ ລາວກໍວ່າ ບໍ່ມີເງິນລູກເອີຍ ອົດເອົາກ່ອນ ລາວວ່າ ດຽວພໍ່ຫາເງິນກ່ອນ. ຢາກມາ ໂທໄປຫາພໍ່ກໍວ່າຢາກມາ ໃຫ້ພໍ່ໄປເອົາ. ພໍ່ວ່າຫາເງິນກ່ອນ ວ່າດຽວໄປເອົາຢູ່ດອກວ່າ. ເວົ້າງ່າຍໆວ່າຖ້າມີເງິນນີ້ ພໍ່ເຈົ້ານີ້ລົງເອົາໄດ້ເນາະ. ແມ່ນ ລົງເອົາໄດ້. ລົງເອົາໄດ້ ເພາະວ່າລາວກໍເຄີຍຂີ່ລົດໄປລົດມາ. ແມ່ນ ຢູ່ພຸ້ນ. ຄັນແມ່ນວ່ານ້ອງລົງເອົາໄດ້ກວ່າ ນ້ອງກໍລົງເອົາໄດ້ຄືກັນ ເພາະວ່າຢູ່ເຮືອນຍ່າເພິ່ນກໍມີລົດໄຖນະ ຂີ່ລົດໄຖລົງໄປລັດເອົາຢູ່ກະອາກ ແລ້ວກໍໃຫ້ເພິ່ນ ມັນບໍ່ໄກບໍ່? ກໍໄກ ມັກລົດໄຖ ເພາະວ່າບ້ານປູ່ນ້ອງອະ ບ້ານພໍ່ຂອງອ້າຍບອຍນະ ຢູ່ກະອາກເດ້ ຢູ່ບ້ານດຽວກັນກັບບ້ານພໍ່ຂອງນ້ອງເລີຍ. ກໍຫາເພິ່ນ ກໍເຕີມນ້ຳມັນລົດໃຫ້ເພິ່ນນັ້ນແຫຼະ ເພິ່ນລົງພາໄປເອົາຫັ້ນນະ. ເຮົາກໍຕ້ອງໄປລັດເອົາຢູ່ນັ້ນ ແລ້ວໃຫ້ເພິ່ນຂີ່ເຮືອມາ ຄົນຢູ່ພຸ້ນມາສົ່ງຫັ້ນນະ. ໂອ້ ນ້ອງເມືອເອົາກໍເມືອເອົາໄດ້ຢູ່ ແລ້ວກໍຫາທາງປູ່ແຫຼະໃຫ້ພາລົງ. ເຂົາປິດເທີມນີ້ດົນເຕີບແລ້ວບໍ່? ຮອດອັນນັ້ນນະບໍ່? ຈັກເດ ກໍບໍ່ໄດ້ຖາມ. ຮອດເດືອນນະບໍ່? ຍັງຕິ. ຍັງບໍ່? ໂດຍ. ດ້ຍິນເພິ່ນວ່າຊ່ວງປິດເທີມນີ້ກຳລັງໂທວ່າໃຫ້ພໍ່ລົງໄປເອົານີ້ ປະມານວັນທີ 22 23 ແຫຼະ ເພິ່ນໂທລົງ ໂທໃຫ້ພໍ່ໄປເອົານະ. ເພາະວ່າຕອນນັ້ນ ຄືໃນຊ່ວງອັນທີ່ວ່າເວົ້າວ່າຊິມາໃນຕອນກ່ອນນັ້ນ ແມ່ນ ເພິ່ນພັກເທີມຊື່ໆ ອັນນັ້ນເພິ່ນພັກທິດໜຶ່ງ. ອໍ ຕອນນີ້ເພິ່ນປິດເທີມ ເພິ່ນວ່າເດືອນ 6 ພຸ້ນແຫຼະເພິ່ນຈັ່ງຊິເປີດ. ວ່າໄງ ທາງເຮົາປິດນະ ທາງເພິ່ນເປີດຫັ້ນນະ. ແຕ່ວ່າເຈົ້າໂທໄປນີ້ ຫານ້ອງນີ້ໄດ້ລົມຢູ່ບໍ່ກັບຜູ້ທີ່ຢູ່ນຳນະ? ກະລົມ ກະເວົ້ານຳລາວຢູ່. ລາວວ່າແນວໃດ ສົມມຸດວ່ານ້ອງໆເຂົາຢາກມາ? ກະເມືອໄດ້ ແລ້ວກະມາຮຽນ ລາວວ່າ. ຫາກສ່ວນຫຼາຍລາວມັກເວົ້າຫຍອກວ່າ ເອີ ເອົາເມືອແລ້ວເອົາເມືອເລີຍເດີ ລາວວ່າ. ມັນຂີ້ດື້ ລາວວ່ານະ. ລາວກໍວ່າລາວຢາກໄດ້ຕັ້ງແຕ່ແມ່ເສຍໃໝ່ໆພຸ້ນ. ແຕ່ຕອນນັ້ນນ້ອງແບບ ນ້ອງຍັງມີແບບ ຍັງມີວ່າ ມີການວ່າລ້ຽງເພິ່ນໄດ້ຢູ່ຫັ້ນນະ. ພໍດີແຍກທາງກັນກັບຜູ້ນັ້ນ ແລ້ວກໍວ່າ ເອີ ໃຫ້ພໍ່ເອົາໄປໃຫ້ເພິ່ນລ້ຽງ ນ້ອງກໍໄດ້ລົມກັບເພິ່ນແລ້ວຫັ້ນນະ. ບັດນີ້ເລີຍໃຫ້ເພິ່ນລ້ຽງເນາະ. ໃຫ້ເພິ່ນລ້ຽງຊ່ອຍ. ພໍໄດ້ຢູ່ພຸ້ນມັນໄດ້ເຂົ້າໂຮງຮຽນ ບໍ່ແມ່ນຫຍັງດອກ ກໍມາບ້ານເຮົາກໍຄືເວົ້າຫັ້ນແຫຼະ ການຮຽນມັນກໍຄ່າໃຊ້ຈ່າຍກໍຫຼາຍ ຄ່າກິນຄ່າຢູ່ອີກ ຢູ່ພຸ້ນບັດ ນັບແຕ່ວ່າເຂົ້າແມ່ນຫຍັງເນາະ ກິນຢູ່ໂຮງຮຽນ ເຂົ້າ ນົມ ນົມອີກ ຊື້ ຖືເງິນໄປເທື່ອລະ 20 ບາດ ຫຼືວ່າ 10 ບາດ ແນວນີ້ນະ. ໄປຊື້ທາງນອກຊື່ໆຫັ້ນນະ. ກັບຢູ່ພຸ້ນແບບເນາະ ພັດມີຜູ້ໃຫຍ່ເບິ່ງຫັ້ນນະເນາະ. ແມ່ນໆ ກໍຄືສຳບາຍໃຈເຮົາແດ່. ມີລົດໄປຮັບໄປສົ່ງບໍ່ ໄປຮຽນ? ໂຮງຮຽນກໍບໍ່ໄດ້ໄກກັນກັບເຮືອນ. ໂອ້ ລາວຂຶ້ນຢູ່ຖ້າຢູ່ຫຼັງຄາພຸ້ນ. ຂຶ້ນມາຢາຫຼັງຄາບໍ່? ແມ່ນ ມັນຮົ່ວເດ້. ມັນອັນ ມັນລົມຝົນໜຶ່ງ ຝົນກໍຕົກແຮງອີກ. ມັນເປັນນຳໄມ້ ເປັນນຳໄມ້ ໄມ້ດິບແຫຼະ ເວລາເຮົາຂຶ້ນຫຼັງຄານະ ມັນແຫ້ງແຫຼະ ມັນຢາກເຮັດໃຫ້ຕະປູເຮົາຄົດແຫຼະ ມັນຊຶມ. ສ່ວນຫຼາຍຫຼັງຄາໄມ້ນະ ມັນຢາກເປັນແບບນີ້ ຫຼັງຄາໄມ້ດິບຫັ້ນນະ ຖ້າໄມ້ແຫ້ງນະບໍ່ເປັນຫຍັງ. ເຮືອນອ້າຍກໍຮົ່ວຄືກັນມື້ວານ. ຮົ່ວແຮງວະ? ໂອ້ ສຸດເລີຍແຖວລົບມັນ. ແມ່ນ ແບບນັ້ນແຫຼະ. ອັນນີ້ກະແຖວໄມ້ແບບນີ້ນະ ໄມ້ວາງໂຕະນະ ແຖວລົບມັນນັ້ນນະ ສຸດເລີຍ. ຍັງບໍ່ໄດ້ແກ້ໄຂມັນຢູ່ ປ່ອຍໄປກ່ອນ ເອົາໄປຊາມໂຕ່ງເອົາ. ໂອ້ຍ ນ້ອງກໍໂຕ່ງຢູ່ເທິງນະ. ໄປເອົາອັນຄັນນາກ່ອນ ວ່າມື້ວານ ມີແຕ່ວ່າຄຳວ່ານັ້ນແຫຼະ ຈັ່ງນັ້ນເນາະ ຈັ່ງລົມກັນອີກເທື່ອໜຶ່ງເນາະ. ແມ່ນ ຈັ່ງລົມກັນອີກເທື່ອໜຶ່ງ ເພາະວ່າເພິ່ນຖາມມາວ່າມັນໃຊ້ຄ່າໃຊ້ຈ່າຍສູງບໍ່ ນູ່ນນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ ມີກະນ້ອງຊິລົມທາງຜູ້ໃຫຍ່ທາງຫວ່າງເພິ່ນລ້ຽງນັ້ນ ແລ້ວກະຊິໂທບອກບ່າວເດີ. ແມ່ນໆ ເພາະວ່ານ້ອງກໍຢາກຮູ້ແບບມັນຕົງໆເລີຍນະ ວ່າເທົ່າໃດເທົ່າໃດຫັ້ນນະ. ແມ່ນ ກໍຄຳວ່າໄປງ່າຍມາງ່າຍ ກໍຄືວ່ານັ້ນກະ ໂຍ ຢາກໃຫ້ທາງອັນພໍ່ເຈົ້າພຸ້ນໄດ້ໄປເອົາ. ແມ່ນ ໄປ ລາວໄປງ່າຍມາງ່າຍເດ້ ຄືເຈົ້າວ່າແມ່ນວ່າຍ່າງຍາກ ຂັດຂາ ເຈັບຂາ ເຈັບແຂ້ງ. ແມ່ນ ພໍດີຊິໄປຍາກ. ແມ່ນຫັ້ນແຫຼະ ຄັນແມ່ນວ່າ ຖ້າແມ່ນວ່າເພິ່ນພາວ່າ ຄືນ້ອງເວົ້າແຫຼະ ມື້ນີ້ເພິ່ນຕົກກ້າ ໂທບອກເພິ່ນມື້ເຊົ້ານີ້ວ່າຕົກກ້າຢູ່. ຕົກກ້າແລ້ວເພິ່ນຊິມາບໍ່? ຊິມາ ບອກໃຫ້ເພິ່ນມາເດ້ ມື້ອື່ນຂຶ້ນເຮືອນໄດ້ວ່າມາໄດ້ວ່າ. ມື້ອື່ນນີ້ຂຶ້ນເຮືອນ ເພິ່ນຊິມາຕອນແລງບໍ່? ແມ່ນ ມາຕອນແລງ ຊ່ວງແລງໆນີ້ແຫຼະ. ອໍ ເພາະວ່ານ້ອງວ່າມາໄດ້ວ່າ ເຮົາຢາກໃຫ້ເຈົ້ານະພາໄປຊື້ສິ້ນ ວ່າເຮົາບໍ່ມີສິ້ນນຸ່ງວ່າ. ບໍ່ໄດ້ອັນນັ້ນບໍ່? ອັນລາວບໍ່ໄດ້ໄລ່ອຶ່ງບໍ່? ກໍບໍ່ຮູ້. ມື້ນັ້ນນະໂທບອກໃຫ້ຂ້ອຍໄປເອົາຢູ່ໄດ໋ ມື້ຝົນຕົກລຸ້ນກ່ອນ ຂ້ອຍລະບໍ່ໄດ້ໄປເລີຍ. ເພິ່ນເວົ້າຢູ່ວ່າໂທບອກໃຫ້ບ່າວວຽງມາເອົາອຶ່ງ ຄອງກໍບໍ່ເຫັນເພິ່ນນະ. ລາວວ່າມາເອົາອຶ່ງເດີ ຂ້ອຍວ່າບໍ່ໄດ້ໄປເລີຍບາດ. ກັບມັນໄກແດ່ເນາະ. ແມ່ນໆ ຄິດວ່າພຸ້ນບັດ ແລ່ນວຽກແລ່ນຫຍັງໃນເລື່ອງອັນ ຖ້າຜູ້ໃຫຍ່ໃຫ້ຄຳຕອບເຮັດໄຟຟຶງໄຟຟ້າໃຫ້ເຈົ້າແລ້ວ ແລ້ວຈັ່ງຊິໄດ້ຂຶ້ນໄປ ລໍຟັງຄຳຕອບຈາກເພິ່ນຢູ່. ອັນນີ້ກໍຄືວ່າເພິ່ນວ່າປະມານວັນອາທິດ. ເພິ່ນໂທມາຫານ້ອງມື້ວານນີ້. ແມ່ນ ນ້ອງເປີດເຄື່ອງມື້ຄືນນີ້ ໂປ້ໂຕ ສີ່ຫ້າສາຍເນາະ. ວ່າໜ້າຈະປະມານວັນອາທິດ ເພິ່ນຊິໃຫ້ອັນຄຳຕອບເດີ. ແມ່ນ ຕ້ອງຖ້າຟັງຄຳຕອບ ຫຼືວ່າອ້າຍເຮັດວຽກໂຕນີ້ແລ້ວແຫຼະ ອ້າຍກໍຊິຂຶ້ນໄປເຮັດວຽກຂອງອ້າຍຢູ່ພຸ້ນບາດ. ໂອ້ ເຮັດເຮືອນນະບໍ່? ແມ່ນ. ຮອດໃສແຫຼະ? ແລ້ວກໍເອົາດິນເຂົ້າແລ້ວ ພໍດີໄດ້ຝົນຕົກໃສ່ ມັນກໍຊິອາດຈະແຈະ. ແມ່ນ ຍັງບໍ່ໄດ້ມຸງບໍ່? ຍັງ ຍັງ. ຊິເລີ່ມຂັ້ນຕອນຕໍ່ໄປກໍມີການມຸງຫຼັງຄານີ້ແຫຼະ ຊິ ຊື້ໄມ້ຊື້ຫຍັງເຂົ້າເຮັດຫຼັງຄົງຫຼັງຄາມັນ ວ່າຖ້າເຮົາຊິ ຄຳວ່າຊິກໍ່ມາຫຍັງກະ ມັນຮ້ອນແດດນະ ຕ້ອງມຸງຫຼັງຄາກ່ອນ. ແມ່ນແຫຼະ ມຸງຫຼັງຄາກ່ອນ. ໂອ້ ແມ່ນ ຕາມຜູ້ຫຼັກຜູ້ໃຫຍ່ຄືກັນ ທາງອັນອ້າຍເຮັດວຽກກໍຕາມເພິ່ນ ແບບວ່າເພິ່ນໃຫ້ເຮັດໄປແບບໃດ ເຮົາກໍຕ້ອງໄດ້ເຮັດຕາມເພິ່ນ. ແມ່ນຫັ້ນແຫຼະ ຕາມຜູ້ໃຫຍ່ເພິ່ນຄືກັນ. ເອົາ ມື້ຄືນນີ້ເພິ່ນແຊັດມາ ເພິ່ນຫຼົງຫັ້ນນະ ເອື້ອຍນະ ເພິ່ນຫຼົງວ່າກາງເວັນ ກາງຄືນເຮົາ ລະເພິ່ນຄິດວ່າເປັນກາງເວັນຫັ້ນນະ ວ່າທາງເພິ່ນເປັນກາງເວັນເນາະ ເພິ່ນແຊັດມາວ່າ ໂອ້ ມື້ນີ້ບ່າວວຽງບໍ່ໄດ້ເຂົ້າມາບໍ່ ວ່າ ໂອ້ຍ ຄ່ຳແລ້ວໄດ໋ ວ່າ ເພິ່ນຫຼົງເພິ່ນວ່າ. ແບບວ່າໃນເລື່ອງຂຶ້ນບ້ານຂຶ້ນເຮືອນເຈົ້ານີ້ ແບບວ່າເພິ່ນໄດ້ເຮັດຫຍັງແດ່ໄດ້ຊະ ຄືທາງເຂົາເວົ້າເຫັນເພິ່ນວ່າຕຽມຫຍັງ? ຍັງບໍ່ໄດ້ຕຽມຫຍັງ ເພິ່ນມາມື້ນີ້ແຫຼະ ຈັ່ງຊິຖາມເພິ່ນ ເພາະວ່ານ້ອງໄປຫາ ຫຼືແບບຫາຜູ້ໃຫຍ່ ຫຼືແບບຄືອ້າຍໝານບໍ່ ໄປຖາມເພິ່ນວ່າມີຫຍັງແດ່ ເພິ່ນວ່າຢາກໃຫ້ເອົາໝໍມາສູດ ເພິ່ນວ່າ ແບບເອົາໝໍມາຍ່າງອ້ອມເຮືອນສາມຮອບຫັ້ນນະ. ແຕ່ກໍແມ່ນາງເລີຍວ່າຢາກໃຫ້ເຮັດພາຂວັນນ້ອຍໆອັນໜຶ່ງວ່າ. ກະຖ້າບ່າວແອນມາກ່ອນ ແລ້ວກະຈັ່ງຊິໄປຫາຜູ້ມີພາຂວັນໃຫ້ ເອົາບໍ່ໃຫຍ່ນະ ເອົານ້ອຍໆເອົາ. ແມ່ນາງນີ້ເພິ່ນເຄີຍຊ່ອຍຄອບຄົວເຈົ້າແຕ່ດົນບໍ່? ແມ່ນ ຕັ້ງແຕ່ນ້ອງຢູ່ບ້ານໂນນສັນ. ໂອ້ ບັດອັນ ແຕ່ຂຶ້ນເຮືອນຂຶ້ນຫຍັງແຕ່ກີ້ເດ້ ແມ່ຍັງຊ່ອຍ ແຕ່ວ່າຂຶ້ນເຮືອນເຈົ້າແຕ່ກີ້ ຢູ່ບ້ານໂນນສັນນະບໍ? ແມ່ນ. ກໍບໍ່ຮູ້ເດ້ ນ້ອງກໍລືມເດ້. ແມ່ນານີ້ ຊ່ວງແມ່ນານີ້ເພິ່ນເຮັດຫຼັງຄາໃໝ່ໃຫ້ນ້ອງເດ້ ຢູ່ບ້ານໂນນສັນນະ ຊ່ວງລົມພັດນະ ເພິ່ນເຮັດໃຫ້. ອໍ ຕອນວ່າລົມປີ້ນໄປແລ້ວເພິ່ນເຂົ້າມາເຮັດໃໝ່. ແມ່ນ ປີນີ້ກໍໄປອີກແລ້ວ. ອໍ ວ່າຕອນນັ້ນຂຶ້ນອັນເຮືອນຕອນນັ້ນຄືແບບວ່າອັນ ຂຶ້ນເຮືອນ ຕອນຂຶ້ນເຮືອນຢູ່ບ້ານໂນນສັນຕອນນັ້ນຄືວ່າຈັດໃຫຍ່ເຕີບ ຄືຊ່ຳຮອດກິນດອງນ້ອຍພຸ້ນ ຊຸມເຈົ້າຕອນນັ້ນ ມີແຕ່ຄົນໃສ່ຊຸດງາມໆ. ແມ່ນ ມີເຕັນ ມີເຕັນມີຫຍັງອີກ ບໍ່ໄດ້ແມ່ນເພິ່ນບໍ່? ບໍ່ ບໍ່ແມ່ນ ອັນນັ້ນແມ່ກໍ ແມ່ກະທຸມທອງ. ສະແດງວ່າມີຫຼາຍຄົນຊ່ອຍຊຸມເຈົ້າ. ແມ່ນ. ແຕ່ວ່າບໍ່ຄ່ອຍຈື່ເນາະ. ແມ່ນ ຫຼາຍຄົນ ແລ້ວກະມີແມ່ຈູລີນຳນີ້ແຫຼະ. ນັ້ນແຫຼະ ນ້ອງແຕ່ ມີແຕ່ວ່າຜູ້ຫຼັກຜູ້ໃຫຍ່ ໄປໃສ? ຜູ້ໄປນຳພີ່ອ້າຍໂຕ. ຄຳວ່ານັ້ນກະ ຜູ້ຫຼັກຜູ້ໃຫຍ່ ຫຼືວ່າເພິ່ນຊົດຊ່ວຍເຂົ້າມາ ເຖິງຊິນ້ອຍ ເຖິງຊິບໍ່ຫຼາຍ ກະສຳຄັນ ກະຢາກໃຫ້ເຮົາຈື່ຊື່ເພິ່ນໄວ້ ຜູ້ໃດເພິ່ນບໍ່ອອກຊື່ກໍມີເນາະ. ແມ່ນ. ຜູ້ໃດແບບອອກຊື່ ຜູ້ໃດບໍ່ອອກຊື່ ເພາະວ່າຕອນນັ້ນ ຕອນທີ່ເພິ່ນຊ່ວຍໃນຕອນນັ້ນ ຕອນຂຶ້ນບ້ານຂຶ້ນເຮືອນນີ້ ບໍ່ແມ່ນເຂົ້າທາງບ່າວຈັນບໍ່? ຂຶ້ນບ້ານຂຶ້ນເຮືອນບ່າວຈັນບໍ່? ຕອນ ແມ່ນ ບ່າວຈັນ ບ່າວຈັນເພິ່ນເຮັດຂອງຢູ່ຂອງກິນ ເນາະ. ແມ່ນ ນ້ອງຈື່ໄດ້ຢູ່ນີ້ ເຂົ້າປຸ້ນເຂົ້າຫຍັງເນາະ ມັນຫຼາຍຄົນຫັ້ນນະ ບາງເທື່ອບາງທີກໍຜູ້ບາງຄົນເພິ່ນກໍອອກຊື່ ບາງຄົນກໍເພິ່ນບໍ່ອອກຊື່ ບາດນີ້ແຫຼະ ເຮົາມາຖ່າຍຄລິບໃນຊ່ວງນີ້ ບາງເທື່ອມັນດົງຫັ້ນນະພີ່ນ້ອງ. ແມ່ນ ນ້ອງກໍລືມແລ້ວ ມັນດົງມັນລືມເນາະ ຖ້າວ່າແນວໃດກໍຕ້ອງກາບຂໍໂທດຂໍອະໄພນຳຜູ້ຫຼັກຜູ້ໃຫຍ່ ເພາະວ່າໃນຄອມເມັນ ບາງຄອມເມັນເຮົາກໍເຫັນຢູ່ ເພິ່ນວ່ານ້ອງເຕແບບລືມຊື່ຜູ້ຫຼັກຜູ້ໃຫຍ່ຫັ້ນນະ. ແມ່ນ ມັນກໍເຫິງແລ້ວຫັ້ນນະ ແມ່ນ ກໍລືມ ເພາະບາງເຈົ້າກໍຄືບ່າວເວົ້າແຫຼະ ບາງເທື່ອເພິ່ນກໍບໍ່ອອກຊື່ ເທື່ອກໍເພິ່ນອອກຊື່ແນວນີ້ຫັ້ນນະ. ເອົາຊະ ຄລິບນີ້ກໍຊິປະມານນີ້ກ່ອນນ້ອງແຕເນາະ. ໂດຍ ຊິລົງຄລິບໃຫ້ FC ເບິ່ງກ່ອນ ເພາະວ່າເຮົາເມື່ອວານນີ້ກໍບໍ່ໄດ້ມາຖ່າຍພີ່ນ້ອງເອີຍເນາະ. ໂອ້ຍ ນ້ອງຖ້າຢູ່. ໂອເຄ ໂອເຄ ສະບາຍດີ.